ສະບາຍດີ ສະບາຍດີ ສະບາຍດີສາວໂສດ ຜູ້ຈົບຜູ້ງາມເນາະ. ປ້າດ ເປັນຕາແພງອີ່ຫຼີເດ້ທຸກຄົນ ຕົວຈິງນ້ອງເນາະ ເປັນຕາຮັກ. ກ່ອນອື່ນຂໍອະນຸຍາດແບບຖາມຂໍ້ມູນຂອງນ້ອງກ່ອນເນາະ. ສະບາຍດີ ນ້ອງຊື່ນ້ຳທິບ ອາຍຸ 19 ຊິເຂົ້າ 20 ປີແລ້ວ. ໂດຍ 19 ຊິເຂົ້າ 20. ປັດຈຸບັນນີ້ນ້ອງຫຼ້າແບບວ່າຍັງຮຽນບໍ່? ໂດຍ ຍັງຮຽນຢູ່ ຍັງຮຽນ ມ.7. ຊິຈົບແລ້ວ. ໂດຍ. ປີນີ້ນີ້ເປັນປີສຸດທ້າຍແລ້ວເນາະ. ໂດຍ. ເປັນແນວໃດ ແບບວ່າຜ່ານມາເຄີຍແຕ່ງງານບໍ່? ບໍ່. ບໍ່ເຄີຍເລີຍ. ໂດຍ. ຜູ້ບ່າວຜູ້ແພ້ວເຄີຍມີບໍ່ນ້ອງຫຼ້າ? ເຄີຍມີ ແຕ່ກະດຽວນີ້ບໍ່ມີແລ້ວ. ເປັນແນວໃດຄືບໍ່ມີແລ້ວ? ເລີກຮຽບຮ້ອຍ. ໂດຍ. ຜູ້ບ່າວລຸ້ນດຽວກັນນີ້ບໍ່? ບໍ່. ລຸ້ນອ້າຍ ຫຼືວ່າລຸ້ນນ້ອງ? ລຸ້ນອ້າຍ. ແຕ່ວ່າຄົບກັນອີ່ຫຍັງກໍຄືໄດ້ດົນເຕີບຢູ່ບໍ່? ບໍ່. ຕາມແບບພາສາໄວລຸ້ນເນາະ. ໂດຍ. ໂດຍ. ປັດຈຸບັນນີ້ໂສດ? ໂດຍ. ໂສດຈັກເປີເຊັນເດ້ບັດນີ້ເນາະ? 100%. ຕາໂຕ 100% ເລີຍ. ອັນຄືແບບເຮົາໄປໂຮງຮຽນນີ້ ຊົງຜູ້ບ່າວຊິຫຼາຍແທ້ນ້ອງຫຼ້າ? ບໍ່. ບໍ່ມີບໍ່? ບໍ່ວ່າຕິ ເຂົາບໍ່ເຂົ້າມາຫຍອກ ເຂົ້າມາຈີບອີ່ຫຍັງເລີຍ? ບໍ່ ເຮົາບໍ່ມັກ. ເບີບໍ່ມັກເອງ. ໂດຍ. ໂດຍ. ປັດຈຸບັນນີ້ໂສດ 100% ເນາະ. ໂດຍ. ແລະມື້ນີ້ນີ້ຄືມາຖ່າຍຄລິບນຳເອື້ອຍນີ້ ແບບວ່າຢາກອອກມາເປີດໃຈບໍ່? ໂດຍ. ພ້ອມທີ່ຈະແບບວ່າເປີດໃຈຫາແຟນບໍ່ ຫຼືວ່າຢາກໄດ້ຄູ່ຊີວິດ? ຫາແຟນ ຫຼືວ່າຄົນລົມນຳ. ຫາຄົນຄຸຍກ່ອນເນາະ. ໂດຍ. ຫຼືວ່າຮຽນຈົບນີ້ພ້ອມແຕ່ງເລີຍບໍ່? ໂດຍ. ໂອ້ ໃກ້ແລ້ວເນາະທຸກຄົນ ໃກ້ແລ້ວ ໃກ້ຊິຈົບແລ້ວ. ຍັງອີກປີດຽວກໍຖືວ່າສຳເລັດເນາະ. ຫຼືວ່າມີວາງແຜນຈະໄປຮຽນຕໍ່ຢູ່ບໍ່? ວາງແຜນວ່າບໍ່ໄດ້ໄປຮຽນຕໍ່ເຈົ້າ. ຈົບອອກມາກໍຄື ຖ້າຍັງບໍ່ໄດ້ຜົວກໍຄືຊິຫາວຽກເຮັດກ່ອນ. ໂດຍ ຫາວຽກເຮັດກ່ອນ. ຈັກແມ່ນບໍ່ແມ່ນ ເອື້ອຍກໍເວົ້າໄປກ່ອນ. ແມ່ນຄືເອື້ອຍຄິດຢູ່ບໍ່ເລີຍ? ໂດຍ. ແລະມື້ນີ້ທີ່ວ່າອອກມາເປີດໃຈນີ້ ນ້ອງຫຼ້າມີແບບວ່າສະປົງສະເປັກຮຽບຮ້ອຍບໍ່? ຢາກໄດ້ຜູ້ຊາຍແບບເປັນປະມານໃດ? ແບບໃດກໍໄດ້. ເອົ້າ ເວົ້າອີ່ຫຼີ? ໂດຍ. ນ້ອງຫຼ້າສູງເທົ່າໃດ? ນ້ອງສູງ 175. 75 ເກືອບວ່າຫຸ່ນນາງແບບເນາະທຸກຄົນ. ນ້ຳໜັກນີ້ປະມານເທົ່າໃດ? ນ້ຳໜັກປະມານ 51. ໂອ້ ກຳລັງຕາແພງທຸກຄົນເລີຍ. ແລະທີ່ນີ້ຄືນ້ອງເອງນີ້ກະໂຕສູງເນາະ ພໍສົມຄວນ. ໂດຍ. ຖ້າສົມມຸດວ່າຜູ້ບ່າວເພິ່ນສ່ຳກັນກັບເຮົາເນາະ ໝາຍເຖິງຄວາມສູງ ຄວາມເຕ້ຍເນາະ. ໂດຍ. ສ່ຳກັນກັບເຮົາ ນ້ອງຫຼ້າກະຄິດວ່າຊິແບບ ມັນກະຊິໂອເຄຢູ່ບໍ່? ໂດຍ ໄດ້ເບິດ. ສູງຕ່ຳດຳເຕ້ຍໄດ້ເບິດເນາະ. ໂດຍ. ເວົ້າແທ້ໄດ໋ເນາະ ເພິ່ນມາເພິ່ນບໍ່ຄຸຍ. ອາຍຸເດຊະ ຢາກໄດ້ປະມານຈັກປີ? ຈັກປີກໍໄດ້. ຫື? ລຸ້ນນ້ອຍລຸ້ນໃຫຍ່ເອົາເບິດບໍ່? ໂດຍ. ອີ່ຫຼີ? ໂດຍ. ຄືເຈົ້ານີ້ 19 ຊິເຂົ້າ 20 ເນາະ. ໂດຍ. ລົມລຸ້ນໂຕເອງຂຶ້ນໄປບໍ່ ຫຼືວ່າລົມລຸ້ນໃຫຍ່ຂຶ້ນໄປ? ລຸ້ນໃຫຍ່ຂຶ້ນໄປ. ຂໍອະນຸຍາດຖາມໄດ້ບໍ່ ແບບເປັນຫຍັງໃນຄວາມຄິດ ຄືແບບວ່າມັກຄົນທີ່ວ່າມັນແບບເພິ່ນອາຍຸຫຼາຍກວ່າເຮົາເນາະ? ຮູ້ສຶກວ່າເພິ່ນມີຄວາມເປັນຜູ້ໃຫຍ່ ແລະ ດູແລເຮົາໄດ້. ຖາມຕົງຕອບຕົງເດ້ນີ້ເນາະ. ຄືນ້ອງຫຼ້າເຄີຍເປີດໃຈຢູ່ບໍ່ເນຍ? ບໍ່ເຄີຍ. ເປັນຄັ້ງແລກບໍ່? ໂດຍ. ຄິດດົນບໍ່ຈັ່ງອອກມາເປີດໃຈ? ກະດົນເຕີບ. ເປັນແນວໃດ? ອາຍຫຼືວ່າຫຍັງ? ຮູ້ສຶກຕື່ນເຕັ້ນ. ແຕ່ວ່າມື້ນີ້ນີ້ຄືວ່າລວບລວມຄວາມກ້າມາໄດ້ຫຼາຍເຕີບເນາະ. ໂດຍ. ກໍເປັນປະມານນັ້ນ. ຄືຄົນທີ່ຈະເຂົ້າມານີ້ຢາກໄດ້ຄົນທີ່ວ່າມີຖານະລ່ຳລວຍບໍ່ ຫຼືວ່າຊາວໄຮ່ຊາວນາ ທຳມາຄ້າຂາຍນີ້ກໍມີສິດຄືກັນ? ໄດ້ໝົດ. ໄດ້ເບິດເພິ່ນວ່າ. ສະເປັກກໍບໍ່ມີ ບາດນີ້ອາຍຸກໍຈຳກັດຢູ່ເນາະ. ເອົາລຸ້ນໃຫຍ່ຂຶ້ນໄປ. ລືມຖາມ ຮອດຈັກປີ 60 ບໍ່ ຫຼືວ່າ 70? 50 ຂຶ້ນໄປກໍໄດ້. 50 60 ຍັງມີສິດຢູ່. ໂດຍ. ຄືຄວາມໝາຍນີ້ນ້ອງເພິ່ນອາດຈະບໍ່ເຂົ້າໃຈທາງເອື້ອຍຖາມປານໃດເນາະ. 30 40 50 60 ນີ້ໄດ້. ໂດຍ. ໂອ້ ຄືອອກມາເປີດໃຈເນາະ ພໍ່ກັບແມ່ເພິ່ນຮູ້ຢູ່ບໍ່? ຮູ້. ເພິ່ນວ່າແນວໃດ? ເພິ່ນວ່າ ລອງເບິ່ງ. ອະນຸຍາດແລ້ວ. ໂດຍ. ໂດຍ ອະນຸຍາດເປັນທີ່ຮຽບຮ້ອຍເນາະທຸກຄົນ. ແລະເພິ່ນກໍບໍ່ໄດ້ວ່າແນວໃດທີ່ວ່າເຮົາເປີດໃຈໃນໄວຮຽນເນາະ. ໂດຍ. ຄັນຊິມີແຟນນີ້ເພິ່ນກໍບໍ່ໄດ້ກີດກັ້ນບໍ່? ບໍ່. ອໍ ເຄີຍຖາມບໍ່ວ່າແບບ ສົມມຸດເຮົາມີແຟນທີ່ອາຍຸຫຼາຍກວ່າເນາະ ພໍ່ກັບແມ່ເພິ່ນຊິໂອເຄບໍ່? ເພິ່ນຊິບໍ່ວ່າແນວໃດບໍ່ຫັ້ນນະ? ບໍ່ ພໍ່ກັບແມ່ເຮົາຍັງມັກຄົນອາຍຸຫຼາຍຫັ້ນນະ. ເອີຍ ເຂົ້າທາງເລີຍບັດນີ້ເນາະ. ໂດຍ ປັດຈຸບັນນີ້ກໍຄືຢູ່ກັບເຖົ້າພໍ່ເຖົ້າແມ່ບໍ່ ຫຼືວ່າຢູ່ກັບໃຜແດ່? ຢູ່ກັບພໍ່ກັບແມ່. ມີອ້າຍນ້ອງຈັກຄົນນ້ອງລະ? ມີອ້າຍສາມຄົນ ເອື້ອຍຄົນໜຶ່ງ. ຢູ່ນຳກັນເບິດເລີຍບໍ່ຕອນນີ້? ອ້າຍກັບເອື້ອຍໄປເຮັດວຽກຢູ່ໄທ. ທີ່ຢູ່ນຳເພິ່ນຕອນນີ້ມີແຕ່ເຈົ້າຄົນດຽວ? ໂດຍ. ໂອ້ ໂດຍ ໂດຍ. ເຖົ້າພໍ່ກັບເຖົ້າແມ່ນີ້ ເພິ່ນເຮັດວຽກເຮັດງານຫຍັງນ້ອງລະ? ພໍ່ແມ່ເປັນກຳມະກອນແບບສ້າງຫຼັງຄາຫັ້ນນະ. ອັນຮັບເໝົານີ້ບໍ່ ຫຼືວ່າເປັນລູກຈ້າງເພິ່ນ? ຮັບເໝົາກໍ່ຫຼັງຄາຫັ້ນນະ ແບບເຈາະຫຼັງຄາ. ເຮັດກ່ຽວກັບຫຼັງຄາເຮືອນເນາະ. ໂດຍ. ຫຼັງຄາເຮືອນ ຫຼັງຄາບ້ານຫັ້ນນະທຸກຄົນ. ເຮັດທັງພໍ່ທັງແມ່ເລີຍ? ໂດຍ ບາງມື້ນ້ອງກໍໄປຊ່ອຍເພິ່ນ. ໂອ້ ເວົ້າອີ່ຫຼີຕິ? ໂດຍ. ໄປຊ່ອຍເພິ່ນ ໄປຊ່ອຍແບບໃດ ເຮັດຫຍັງແດ່? ກໍໄປຊ່ອຍຍໍເຫຼັກຍໍຫຼາຊ່ອຍເພິ່ນ. ໂອ້ ຍໍເຫຼັກຍໍຫຍັງ ມັນຄືບໍ່ເນາະ? ຄືຈັ່ງວ່າຜິວພັນແບບວ່າເບາະບາງ ແບບຊົງຊິບໍ່ໄດ້ເຮັດຫຍັງຫັ້ນນະ. ປົກກະຕິກະບາງເທື່ອກະໄປຊ່ອຍອັນຍື່ນເຫຼັກໃຫ້ເພິ່ນ ບໍ່ໄດ້ຂຶ້ນຫຼັງຄານຳເພິ່ນຫັ້ນນະ. ໂດຍ ແຕ່ກະເຮັດແບບຄ່ອນຂ້າງວ່າຢາກໜັກຢູ່ເນາະ ຍໍເຫຼັກຍໍຫຼາເດ້. ໄຮ່ນາຕາກ້ານີ້ແບບວ່າມີຢູ່ບໍ່ນ້ອງລະ? ມີ. ໄດ້ເຮັດຢູ່ບໍ່ແຕ່ລະປີກະ? ໄດ້ເຮັດຢູ່ ບາງປີກໍບໍ່ໄດ້ເຮັດ ແບບບາງປີເຮັດ. ບາງປີເຮັດ. ໂອ້ ມັນເປັນແນວໃດ ຄືວ່າບາງປີເຮັດ? ບໍ່ ບາງປີກໍບໍ່ມີເງິນໄປຫັ້ນນະ ເພາະວ່ານາມັນກະໄກແດ່. ໂອ້ ຢູ່ຄົນລະບ່ອນ. ບໍ່ໄດ້ຢູ່ແຖວນີ້ບໍ່? ບໍ່. ໝາຍເຖິງວ່າປີໃດມີທຶນແມ່ນໄດ້ເຮັດເນາະ. ໂດຍ. ປີໃດແບບວ່າເງິນທຶນບໍ່ມີກໍອາດຈະບໍ່ໄດ້ເຮັດເລີຍ. ໂດຍ. ເຮັດແນວໃດບັດນີ້ ກິນເຂົ້າກິນນ້ຳຢູ່ໃສບັດນີ້? ຫາເງິນຊື້ນີ້. ໂດຍ. ໄດ້ແບບວ່າພໍ່ແມ່ໄປຮັບຈອບ ກໍໄດ້ເງິນມາຊື້ເຂົ້າຊື້ນ້ຳກິນເນາະ. ໂດຍ. ຮັກດຳໄຮ່ດຳນາກໍເປັນບໍ່ນ້ອງຫຼ້າເຈົ້າ? ໂດຍ ເປັນ. ໂດຍ ເລື່ອງແບບວ່າຢູ່ໃນເຮືອນໃນຊານເນາະ ວຽກເຮືອນວຽກຊານ ແບບເຮັດກັບເຂົ້າກັບນ້ຳເປັນຢູ່ບໍ່? ເປັນ. ໂອ້ ເປັນທຸກຢ່າງ. ຊັກຜ້າໜ້າແພເປັນເບິດເນາະ. ໂດຍ. ຕຽມໂຕຊິເປັນແບບວ່າແມ່ສີເຮືອນຮຽບຮ້ອຍແລ້ວ. ໂດຍ ຖ້າສົມມຸດວ່າເຮົາແບບວ່າມີຄົນເຂົ້າມາຄຸຍເນາະ ມີຜູ້ບ່າວເຂົ້າມາຄຸຍກັບເຮົານີ້ ຄິດວ່າຈະໃຊ້ເວລາດົນບໍ່ ຈັ່ງຊິແບບວ່າຕັດສິນໃຈເອົາເພິ່ນມາເປັນແຟນເຮົາໄດ້? ກະດົນຢູ່. ເປັນແນວໃດ ຄືວ່າປຸບປັບບໍ່ໄດ້ບໍ່? ຢາກລົມໃຫ້ໝັ້ນໃຈກ່ອນ ໃຫ້ຮູ້ແບບນິໄສໃຈຄໍກັນກ່ອນ. ແລ້ວທີນີ້ສົມມຸດວ່າເພິ່ນຊິມາຫາ ຢາກເຫັນຕົວຈິງນ້ອງຫຼ້ານີ້ ເຮັດແນວໃດບັດນີ້? ໄດ້. ມາຫາໄດ້ບໍ່? ໂດຍ. ໂອ້ ໃຫ້ມາຫາຢູ່ເຮືອນນີ້ ຫຼືວ່າຫາຢູ່ໃສ? ຫາຢູ່ເຮືອນກໍໄດ້. ຫຼືຖ້າຫາກວ່າເພິ່ນມາບໍ່ໄດ້ເນາະ ນ້ອງຫຼ້າເນາະ ເພິ່ນຢາກນັດໄປພົບກັນຢູ່ແບບຢູ່ມຸກດາຫານບໍ່ ຢູ່ຝັ່ງໄທບໍ່ ອີ່ຫຍັງແບບນີ້ ນ້ອງຫຼ້າໄປໄດ້ບໍ່? ຟັງເບິ່ງສະຖານະການກ່ອນ. ຢ້ານພໍ່ກັບແມ່ບໍ່ອະນຸຍາດເນາະ. ໂດຍ. ແບບວ່າຖາມຕົງໆ ແບບຕັ້ງແຕ່ນ້ອຍຈົນໃຫຍ່ມາເຖິງຕອນນີ້ເນາະ ເຄີຍໄປຫຼິ້ນໃສໄກສຸດບໍ່? ໄກສຸດກໍມີແຕ່ກຸງເທບ. ເຄີຍໄປເດ້ນີ້. ໂດຍ. ໄປຫຼິ້ນບໍ່? ໂດຍ ໄປຫຼິ້ນນຳພໍ່ນຳແມ່. ໂອ້. ໂອ້ ເພິ່ນພາໄປ. ໂອ້ ພໍ່ແມ່ເປັນຄົນໄທບໍ? ບໍ່ ເພິ່ນພາໄປຫຼິ້ນທ່ຽວທະເລຫຍັງປະມານນີ້. ປາດໂທ້ ສະແດງວ່ານ້ອງກະມີປະສົບການແບບເຄີຍໄປທ່ຽວຝັ່ງນັ້ນແລ້ວເນາະ. ໂດຍ. ຫາກຄືວ່າແຫຼະ ທຸກຢ່າງມັນຕ້ອງຖາມພໍ່ກັບແມ່ກ່ອນ ເພິ່ນອະນຸຍາດກະຈັ່ງໄປ ຄືນ້ອງວ່າເນາະ. ໂດຍ. ແລະສ່ວນໂຕແລ້ວກໍມັກແບບໄປຫຼິ້ນໄປທ່ຽວຢູ່ບໍ່? ປາຕົງປາຕີ້ຫຍັງນີ້ນະ? ບໍ່ໄດ້ຊ່ວງຮຽນ. ຄ່ຳມາແລ້ວນອນ? ໂດຍ. ຫຼືວ່າແບບໃດ? ຄ່ຳມາກໍຢູ່ໃນເຮືອນນີ້ແຫຼະ. ອໍ ໂຕ ຫຼືວ່າພໍ່ກັບແມ່ຫວງບໍ່? ບໍ່ໄດ້ເຖິງຂັ້ນກັບຫວງ ລາວໃຫ້ອອກໄປຫຼິ້ນຢູ່ ແຕ່ສ່ວນຫຼາຍເຮົາບໍ່ໄດ້ສົ່ງອອກໄປຫຼິ້ນ. ບໍ່ຢາກໄປເອງນີ້? ໂດຍ. ໂດຍ ເພິ່ນບໍ່ຄ່ອຍມັກຫຼິ້ນມັກທ່ຽວປານໃດ ແຕ່ວ່າດົນໆອອກງານນີ້ກໍອອກໄດ້ຢູ່ຕິເນາະ? ໂດຍ. ກິນເຫຼົ້າກິນເບຍໄດ້ຢູ່ບໍ່? ໂດຍ ໄດ້. ບໍ່ໄດ້ມີໂລກປະຈຳໂຕ? ບໍ່. ໂດຍ ບາດທີນີ້ຖ້າວ່າຜູ້ບ່າວເນາະ ເພິ່ນເປັນຄົນປະມານແບບມັກຫຼິ້ນມັກທ່ຽວແດ່ເນາະ ແຕ່ວ່າຢາກມີຜູ້ສາວອະ ເພິ່ນກະຊິເຂົ້າມາຈີບເຮົາໄດ້ຢູ່ບໍ່? ກະຊິໃຫ້ໂອກາດຢູ່ບໍ່? ໄດ້. ເປັນແບບນັ້ນກໍໄດ້ຢູ່. ໂດຍ. ສູບຢາໄດ້ຢູ່ບໍ່? ສູບຢານີ້ນ້ອງບໍ່ສູ່ມັກປານໃດ. ໝາຍເຖິງບຸຫຼີ່ທຳມະດານີ້ເດ້? ໂດຍ. ບຸຫຼີ່ທຳມະດານີ້ກໍບໍ່ມັກ? ໂດຍ. ໂອ້ ຕ້ອງເຮັດແນວໃດບາດນີ້ເນາະ? ຊິເລີກກ່ອນບໍ່ ຈັ່ງມາຄຸຍສາວເນາະ ຫຼືວ່າແນວໃດ? ຄືບໍ່ໄດ້ແພ້ ແຕ່ບໍ່ໄດ້ມັກ. ໂດຍ ແບບບໍ່ມັກກິ່ນຫັ້ນນະ. ເອົາ ສົມມຸດວ່າເຮົາໄປສູບໄກໆ ແລ້ວກັບມາຊິໄດ້ບໍ່? ໂດຍ ໄດ້. ໂອ້ ໝາຍເຖິງແບບເຮົາຢູ່ຮ່ວມກັນ ແລ້ວບໍ່ຢາກໃຫ້ສູບເນາະ. ໂດຍ. ໄປລີ້ສູບ ຫຼືວ່າໄປລັກສູບໃກ້ໆ ໄດ້ຢູ່. ເປັນປະມານນັ້ນ FC ເອີຍ ມາຫາກໍໄດ້ ບໍ່ມີບັນຫາ ເພິ່ນວ່າເນາະ. ແລະທີນີ້ຖ້າວ່າແບບເພິ່ນຢາກແຊັດຫຼິ້ນນຳເຮົາ ຢາກຄຸຍນຳເຮົາເດຊະ ມີຊ່ອງທາງຕິດຕໍ່ຢູ່ບໍ່? ມີ. ມີຫຍັງແດ່ນ້ອງລະ? ມີເຟສ ແລ້ວກໍວັອດແອັບ. ມີເຟສກັບວັອດແອັບ. ໂດຍ. ລາຍເດຊະ? ລາຍກະຍັງບໍ່ທັນໄດ້ໂຫຼດ. ໂອ້ ຍັງບໍ່ທັນໂຫຼດລາຍ. ໂດຍ. ແຕ່ວ່າຕັ້ງໄດ້ຢູ່ຕິເນາະ? ໂດຍ. ມີແຕ່ວ່າມື້ໜ້າມື້ໃນຊິມາເອົາລາຍນຳ ຖ້າວ່າມີໜຸ່ມໆສົນໃຈເນາະ. ສ່ວນຫຼາຍນີ້ຢູ່ບ້ານນີ້ຫຼິ້ນແຕ່ລາຍ ຫຼິ້ນແຕ່ວັອດແອັບ ເຟສບຸກຊີ້ບໍ່? ໂດຍ. ໝູ່ຄູ່ນີ້ກໍຫຼາຍຢູ່ບໍ່ ທີ່ວ່າຍັງໂສດຄືກັນ? ໝູ່ຄູ່ນີ້ກໍຫຼາຍຢູ່. ເຂົາກໍຍັງໂສດເບິດຄືກັນກັບເຮົານີ້? ໂດຍ. ເປັນແນວໃດຄວາມຮູ້ສຶກ? ຕື່ນເຕັ້ນ. ເປັນຄົນເວົ້າໜ້ອຍແບບນີ້ບໍ່? ໂດຍ. ສ່ວນໂຕແລ້ວກໍບໍ່ມັກເວົ້າຫຼາຍຊີ້ບໍ່? ໂດຍ. ມັກຢູ່ບໍ່ຜູ້ບ່າວແບບໂທມາດຸ ໂທມາເລື້ອຍ? ໂດຍ. ໄດ້ເດີ ໄດ້ບໍ່? ໄດ້. ອໍ ຖ້າສົມມຸດເພິ່ນຢາກຄຸຍສາຍ ຢາກເຫັນໜ້າເຫັນຕານີ້ກໍຄືທາງເຈົ້ານີ້ສະດວກເນາະ? ໂດຍ. ເຟສ ລາຍ ລາຍຍັງບໍ່ທັນມີ ເຟສກັບເບີນີ້ສະດວກແຈກທັງສອງເລີຍບໍ່? ໂດຍ. ອໍ ເຫັນໜ້າເຫັນຕາກໍໄດ້ ເພິ່ນວ່າ ເພິ່ນສາມາດໂທມາຫຼິ້ນນຳໄດ້ນີ້ ຊ່ວງໃດນ້ອງລະ? ຊ່ວງແລງໆນີ້ກໍໄດ້. ຊ່ວງແລງປະມານຈັກໂມງ? 8-9 ໂມງ ຫຼືວ່າ 7 ໂມງ 6 ໂມງ. 6 ໂມງແລງເນາະ 6 ໂມງແລງຂຶ້ນໄປເນາະ. ເພາະວ່າໄປໂຮງຮຽນເດ້ເນາະ. ໂດຍ. ຕອນເຊົ້ານີ້ຄືແຊັດບໍ່ໄດ້ເລີຍ? ຕອນເຊົ້າກະແຊັດໄດ້ຢູ່. ແຊັດນີ້ໄດ້ ແຕ່ໂທບໍ່ໄດ້ເນາະ. ໂດຍ. ໄປໂຮງຮຽນຈັກໂມງຊະ? ໄປໂຮງຮຽນກະ 7 ໂມງ 6 ໂມງ. ໄກບໍ່ໂຮງຮຽນຈາກອັນເຮືອນເຮົາຢູ່ນ້ອງລະ? ກະໄກເຕີບ. ໄປສົ່ງ? ບາງ ມີແຕ່ຍ່າງໄປ. ຫາ ຍ່າງໄປ? ໂດຍ. ປາໂທ້ ປະມານຈັກຊົ່ວໂມງຈັ່ງຮອດ ຫຼືວ່າຈັກນາທີ? ປະມານ 20 ປາຍນາທີກໍຮອດແລ້ວ. ບໍ່ມີລົດບໍ່ ຫຼືຈັ່ງໃດ? ບໍ່ມີລົດ. ບໍ່ມີຈັກຄັນເລີຍຢູ່ເຮືອນນີ້? ໂດຍ. ບໍ່ວ່າຕິເນາະ. ເອີຍ ລືມ ເຈົ້າເປັນລູກຄົນທີເທົ່າໃດເກາະ? ຄົນທີຫ້າ. ສຸດທ້ອງບໍ່? ໂດຍ. ເປັນລູກຫຼ້າເດ້ທຸກຄົນເອີຍ ເປັນລູກຫຼ້າແນວນີ້ນີ້ ແບບວ່າໃນອະນາຄົດຖ້າເຮົາແຕ່ງງານ ເຮົາຕ້ອງໄດ້ຢູ່ນຳພໍ່ແມ່ບໍ? ໂດຍ. ໄປຢູ່ນຳເພິ່ນບໍ່ໄດ້ອັນນີ້ນະ? ໂດຍ. ພໍ່ແມ່ເພິ່ນກໍເຖົ້າແລ້ວ ຢາກເບິ່ງ ຢູ່ເບິ່ງເພິ່ນ ບໍ່ມີໃຜຢູ່ເບິ່ງເພິ່ນ. ເພິ່ນຈັກປີຄືວ່າເຖົ້າແລ້ວ? ພໍ່ກັບແມ່ກໍອາຍຸ 50 ປາຍປີແລ້ວ. ຕອນນີ້ຕ້ອງ ໃນຄວາມຄິດເນາະ ໃນຄວາມຄິດນີ້ຄືຍັງຢາກຢູ່ນຳພໍ່ນຳແມ່ ຍັງຢາກເບິ່ງແຍງເພິ່ນເນາະ. ໂດຍ. ຖ້າມີຜົວກໍຄືຢາກເອົາຜົວມາຢູ່ເຮືອນກ່ອນ. ໂດຍ. ບາດທີນີ້ພັດໜຸ່ມໂສດຂອງເຮົາພັດມີແຕ່ຢາກໄດ້ຜູ້ສາວໄປຢູ່ນຳ. ສ່ວນຫຼາຍຢາກໄດ້ເມຍເນາະ ໄປຢູ່ນຳເພິ່ນ ໄປເຮັດກັບຄົງກັບເຂົ້າ ຫຼືວ່າງານບ້ານຂອງຜູ້ຍິງຫັ້ນແຫຼະເນາະ. ໂດຍ. ເຮັດແນວໃດບາດນີ້ຊິໄດ້ຮັກກັນ? ແນວນັ້ນກໍໄດ້ເຈົ້າ. ຫຼືວ່າແບບທ່ຽວໄປທ່ຽວມາຫາພໍ່ແມ່ກໍໄດ້. ແບບວ່າໄປຢູ່ພຸ້ນແດ່ ແລ້ວກໍທ່ຽວມາພີ້ແດ່. ໂດຍ. ໄດ້ທັງສອງຢ່າງເນາະ. ໂດຍ. ໂດຍ ມີແຕ່ວ່າລອງເຂົ້າມາຄຸຍເບິ່ງ ພໍ່ຮ້າງ ພໍ່ໝ້າຍ ຫຼືວ່າລູກຕິດນຳນີ້ ກະຄິດວ່າຈະກ້າລົມນຳເພິ່ນຢູ່ບໍ່? ໂດຍ ໄດ້. ເປັນໄດ ຢາກນອນບໍ່? ຄືວ່າຢາກນອນ ຫຼືວ່າສະຕາຍບໍ່? ອັນນັ້ນມັນຮ້ອນ ມັນຮ້ອນ. ຜົມກໍຍາວໆ ທຸກຄົນ ເປັນຕາສະອອນເນາະ. ຈົ່ງໄດ້ຈັກປີອັນນີ້ນ້ອງລະ? 2-3 ປີແລ້ວ. ປາດ ຍາວອີ່ຫຼີເດ້ ເຂົ້າກັນເລີຍ. ໃນທີ່ນີ້ຖ້າວ່າຜູ້ບ່າວຢາກເຂົ້າມາຄຸຍນີ້ ຄືມີຫຍັງຢາກບອກເພິ່ນບໍ່? ມີຫຍັງຢາກຝາກບອກເພິ່ນບໍ່? ຂໍແຕ່ຈິງໃຈກໍພໍ. ຈິງໃຈ ຈິງໃຈນີ້ແບບໃນຮູບແບບທີ່ວ່າເຮົາວ່າຈິງໃຈເນາະ ໃນຄວາມຄິດເຮົານີ້ ເພິ່ນຕ້ອງເປັນປະມານໃດ? ນິໄສໃຈຄໍແບບເປັນປະມານໃດ? ແບບນິໄສໃຈຄໍແບບບໍ່ທຳຮ້າຍຮ່າງກາຍ ຫຼືວ່າຢູ່ນຳແລ້ວສະບາຍໃຈ ມີຄວາມສຸກ. ບໍ່ທຳຮ້າຍຮ່າງກາຍເນາະ. ໂດຍ. ມັກຢູ່ບໍ່ຄົນໃຈຮ້ອນ? ໃຈຮ້ອນນີ້ກໍບໍ່ຄ່ອຍປານໃດ. ນ້ອງເປັນຄົນໃຈເຢັນຫຼືໃຈຮ້ອນ? ໃຈຮ້ອນ. ເບິ່ງຄົນນີ້ເປັນຄົນໃຈຮ້ອນບໍ່ນີ້? ໂດຍ. ເບິ່ງຊົງຊິໃຈເຢັນ ແຕ່ເປັນຄົນໃຈຮ້ອນເນາະ. ໂດຍ. ຮ້ອນກັບຮ້ອນກໍເລີຍວ່າຢ້ານໄປກັນບໍ່ໄດ້. ໂດຍ. ຢາກໄດ້ແບບວ່າຄົນໃຈເຢັນແດ່ຈັກໜ້ອຍ ເພິ່ນວ່າເນາະ. ເພິ່ນຕ້ອງເຮັດແບບປະມານໃດ ແບບເອົາໃຈເກັ່ງບໍ່ ເຮົາຈັ່ງຊິຮູ້ສຶກດີກັບເພິ່ນ? ໂດຍ. ເອົາໃຈເກັ່ງ ຈັ່ງຊິຮູ້ສຶກດີນຳ. ໃນໃຈຢາກໃຫ້ເພິ່ນໂທມາທຸກມື້ເລີຍບໍ່? ຄືວ່າກໍບໍ່ທຸກມື້ກໍໄດ້ ແຕ່ກໍມີເວລາກໍໂທມາກໍໄດ້. ຊິບໍ່ເບື່ອບໍ່ເນາະ? ໂທມາດຸນີ້ຊິບໍ່ເບື່ອບໍ່ນ້ອງລະ? ບໍ່ ບໍ່ເບື່ອ. ມັກເນາະ. ໂດຍ. ມື້ນີ້ກໍເປັນວັນສຸກຕິນ້ອງລະເນາະ? ໂດຍ. ບໍ່ໄດ້ໄປໂຮງຮຽນບໍ່ສາຍນະ? ບໍ່ ຕອນແລງບໍ່ໄດ້ໄປ. ພັກບໍ່? ໂດຍ. ມື້ອື່ນນີ້ວັນເສົາວັນອາທິດນີ້ມີແບບວ່າໄປຊ່ວຍວຽກຊ່ວຍງານຢູ່ໃສບໍ່? ວັນເສົາວັນອາທິດນີ້ກໍຊິໄປຊ່ວຍວຽກຊ່ວຍງານພໍ່ແມ່. ແຕ່ລະທິດນີ້ໄດ້ເຮັດແບບນັ້ນຕະຫຼອດເລີຍບໍ່? ໂດຍ. ໂອ້ ແບບວົນວຽນໄປປະມານນີ້. ໂດຍ. ວັນເສົາວັນອາທິດໄປຊ່ອຍພໍ່ຊ່ອຍແມ່. ໂດຍ. ຂໍອະນຸຍາດຖາມນ້ອງຫຼານ ໄດ້ເງິນໄປຮຽນມື້ໜຶ່ງເທົ່າໃດ? ມື້ໜຶ່ງກໍ 10-20 ພັນ. ມື້ໜຶ່ງປະມານ 40 ບາດເນາະ. ໂດຍ. ກຸ້ມບໍ່? ກໍບໍ່ກຸ້ມ. ບໍ່ກຸ້ມປານໃດເພິ່ນວ່າ. ແຕ່ລະມື້ນີ້ແມ່ເພິ່ນຈະເອົາໃຫ້ທຸກມື້ເລີຍບໍ່? ໂດຍ. ອໍ ກັບມາກິນເຂົ້າບ້ານບໍ່ ຫຼືວ່າ 20 ພັນນີ້ຄືລວມໃນແບບຊື້ແນວຢູ່ແນວກິນອັນນີ້? ລວມເຖິງແນວຢູ່ແນວກິນເລີຍ. ຖືວ່າປະຢັດສຸດໆເນາະ. ໂດຍ. ມາໃນຍຸກນີ້ນີ້ຖືວ່າເຂົ້າເຄື່ອງ ຫຼືວ່າອີ່ຫຍັງແພງ. ໂດຍ. 20 ພັນນີ້ກໍຖືວ່າສຸດໆແລ້ວເນາະ ມ.7 ເດ້. ໄດ້ກິນຫຍັງແດ່ຊະ ແບບໄປແຕ່ລະມື້ແຕ່ລະວັນນ້ອງລະ? ໄປແຕ່ລະມື້ບາງເທື່ອກໍຊື້ເຂົ້າປຽກກິນ ຫຼືວ່າເຂົ້າຈີ່. ໄດ້ເງິນໄປໂຮງຮຽນບໍ່ຄ່ອຍຫຼາຍປານໃດເນາະທຸກຄົນ ແຕ່ກະ ອົດເອົາວ່າຊັ້ນ. ຫຼືວ່າຢາກແບບມີບໍ່ ຮ້າຍແມ່ແບບຢາກໄດ້ຫຼາຍ? ບໍ່. ເພິ່ນມີເທົ່າໃດເພິ່ນກໍເອົາໃຫ້ເທົ່ານັ້ນ. ເອີ ຄືທາງນ້ອງເຂົ້າໃຈແມ່ບໍ່? ໂດຍ. ບໍ່ເຄີຍແບບທີ່ຈະຮ້າຍເພິ່ນ ຫຼືວ່າຫຍັງເນາະ? ໂດຍ. ຍ່າງໄປໂຮງຮຽນ ແລ້ວກະເງິນນີ້ກະແມ່ເພິ່ນໃຫ້ຢູ່. ໂດຍ. ຄືນອກຈາກແບບໄປຊ່ອຍພໍ່ຊ່ອຍແມ່ ແລະ ຄ່ຳມາມື້ພັກມື້ຜ່ອນນີ້ ບໍ່ໄດ້ມີໝູ່ມີຄູ່ມາຫຼິ້ນນຳບໍ່? ບາງມື້ກໍມີ. ໂອ້ ເປັນມື້ພັກນີ້. ໂດຍ. ຖ້າມື້ເຂົ້າໂຮງຮຽນນີ້ ກັບມື້ພັກນີ້ ນອນສ່ຳກັນບໍ່ ເວລາກາງຄືນມາ? ນອນສ່ຳກັນ. ນອນປະມານຈັກໂມງ? ນອນກໍປະມານ 10 11 ໂມງ. ໂອ້ ນອນເດິກພໍສົມຄວນເລີຍເນາະ. ໂອເຄ ນອນເດິກຖືວ່າມີເວລາຄຸຍກັບຜູ້ບ່າວຫຼາຍຢູ່ເນາະ. ຮຽນຈົບແລ້ວກໍຄືພ້ອມສ້າງຄອບຄົວເລີຍເພິ່ນວ່າ ຫຼືວ່າມີຄວາມຝັນອີ່ຫຍັງບໍ່ ແບບເຮົາຢາກທຳມາຄ້າຂາຍຫຍັງຢູ່ບໍ່? ກໍມີຄວາມຝັນຢູ່ ຢາກເປັນແມ່ຄ້າ. ຢາກເຮັດກ່ຽວກັບຫຍັງນ້ອງລະ? ຂາຍກ່ຽວກັບຫຍັງ? ຂາຍ ຫຼືວ່າຂາຍໝາກໄມ້ ຂອງກິນຫຍັງປະມານນີ້. ໂອ້ ມີຮ້ານຮຽບຮ້ອຍບໍ່? ຍັງບໍ່ມີ. ແບບໃນຄວາມຄິດຢາກໄປເລາະ ຢາກໄປນັ່ງຂາຍໃນຕະຫຼາດບໍ່ ຫຼືວ່າຢາກເປີດຮ້ານແບບຢູ່ເຮືອນຢູ່ຫຍັງເລີຍ? ເປີດຮ້ານຢູ່ເຮືອນເລີຍ. ມັນກະໄດ້ບໍ່ທຳເລນະ? ທຳເລກະບໍ່ຊິໄດ້ປານໃດ. ຕ້ອງໄດ້ຫາທຳເລໃໝ່ເດ້ຊະເນາະ. ໂດຍ. ຄົນກາຍໄປກາຍມານີ້ຫຼາຍຢູ່ບໍ່ຊະ? ບໍ່ສູ້ຫຼາຍປານໃດ. ໝູ່ບ້ານນ້ອງນີ້ເປັນໝູ່ບ້ານທີ່ໃຫຍ່ຢູ່ບໍ່? ກໍບໍ່ໄດ້ຖືວ່າໃຫຍ່. ຮອດບໍ່ 400-500 ຫຼັງຄາ? ໜ້າຈະຮອດຢູ່. ນ້ອງລະເປັນສາວສະຫວັນນະເຂດເລີຍບໍ່? ໂດຍ. ເກີດຢູ່ນີ້ເລີຍເນາະ? ໂດຍ. ພໍ່ກັບແມ່ກໍເປັນຄົນລາວບໍ່? ໂດຍ ພໍ່ກັບແມ່ເປັນຄົນລາວ. ຢ້ານວ່າເປັນລູກເຄິ່ງ ຜູ້ຈົບຜູ້ງາມ ເປັນຕາແພງກະດໍເນາະ. ມີແຕ່ປະມານນັ້ນແຫຼະເນາະ ນ້ອງລະເນາະ. ໂດຍ. ຈຸດປະສົງຫຼັກໆທີ່ວ່າມາໂອ້ລົມກັນມື້ນີ້ກໍຄືອອກມາເປີດໃຈຫັ້ນແຫຼະເນາະ. ໂດຍ. ພ້ອມອີ່ຫຼີແລ້ວ. ໂດຍ. ແນວໃດກໍຖ້າວ່າເພິ່ນທັກມາເນາະ ຢ່າລືມຕອບແຊັດ ຫຼືວ່າອ່ານເພິ່ນແດ່ເດີ. ໂດຍ. ຖ້າວ່າຄົນໃດບໍ່ໂອເຄກໍຄືອະນຸຍາດໃຫ້ແບບບລັອກໄດ້ເນາະ. ໂດຍ. ຕາມຄວາມຕ້ອງການຂອງນ້ອງ. ສຳລັບຄລິບນີ້ກໍຖືວ່າໂອ້ລົມກັບນ້ອງນີ້ດົນພໍສົມຄວນເນາະທຸກຄົນເນາະ. ມື້ໜ້າມື້ໃນຖ້າວ່າມີວຽກມີງານຫຍັງກະຊິມາແຈ້ງໃໝ່ເດີ. ໂດຍ. ຢ່າລືມຕັ້ງລາຍໃຫ້ແດ່ເດີ. ໂດຍ. ໂດຍ. ສະບາຍດີນ້ອງລະ. ໂດຍ ສະບາຍດີ.